ສະບາຍດີເນາະ, ມື້ນີ້ພົບພໍ້ກັນຄືເກົ່າເດີ. ພາທຸກຄົນມາເລາະເບິ່ງອ່າງເກັບນ້ຳເນາະພີ່ນ້ອງເນາະ, ພາຄອບຄົວໄປທ່ຽວເດີພີ່ນ້ອງເດີ. ອ່າງເກັບນ້ຳນ້ຳເທີນ 2 ເນາະ ຂອງເມືອງນາກາຍ ແຂວງຄຳມ່ວນເນາະພີ່ນ້ອງເນາະ, ຢູ່ເຂດເຮືອໃຫຍ່ນາກາຍ ບ່ອນແຫຼ່ງທ່ອງທ່ຽວຂອງເມືອງນາກາຍເດີພີ່ນ້ອງເດີ. ພາຄອບຄົວມາເລາະເບິ່ງເນາະ, ຊົມບັນຍາກາດແຄມອ່າງເກັບນ້ຳນ້ຳເທີນ 2 ເນາະ. ບັນຍາກາດກໍດີດີເນາະພີ່ນ້ອງເນາະ, ລົມແຮງ. ພາຄອບພາຄົວໄປເນາະ, ນີ້ລູກຊາຍເນາະພີ່ນ້ອງເນາະ, ລູກຊາຍນ້ອຍ ກຳລັງເປັນຕາຮັກເປັນຕາແພງເນາະ, ຂີ້ດື້ພ້ອມ. ບັນຍາກາດກໍດີດີພີ່ນ້ອງ, ແດດອອກ ແຄມອ່າງເກັບນ້ຳເນາະ, ເຂດເຮືອໃຫຍ່ນາກາຍເດີ. ໃຜມາເມືອງນາກາຍກໍແວະທ່ຽວຊົມໄດ້ເນາະພີ່ນ້ອງເນາະ, ເຮືອໃຫຍ່ນາກາຍນີ້. ເຮືອໃຫຍ່ໆເນາະພີ່ນ້ອງເນາະ, ເປັນເຮືອໂດຍສານ ເຮືອຂົນສົ່ງເນາະ, ແຕ່ວ່າມັນໃຊ້ງານບໍ່ໄດ້ແລ້ວເດີພີ່ນ້ອງເດີ, ກໍເລີຍເປັນເຮັດອະນຸສອນໄວ້ເນາະ, ໄດ້ຊົມ ໄດ້ທ່ຽວໄດ້ຊົມເນາະ. ຢູ່ແຄມແມ່ນ້ຳເທີນເນາະພີ່ນ້ອງເນາະ, ບັນຍາກາດກໍດີດີ, ທ້ອງຟ້າແຈ່ມໃສ ປອດໂປ່ງເຢັນສະບາຍເນາະພີ່ນ້ອງເດີ. ໃຜມາເມືອງນາກາຍກໍສາມາດແວະທ່ຽວຊົມໄດ້ເນາະພີ່ນ້ອງເນາະ, ເຮືອໃຫຍ່ນາກາຍເດີພີ່ນ້ອງເດີ. ປູປານານ້ຳກໍຫຼາຍໃນອ່າງເກັບນ້ຳນີ້, ມີທຸກຊະນິດປາເນາະພີ່ນ້ອງເນາະ, ຫຼາຍ. ບັນຍາກາດຕອນແລງນີ້ພີ່ນ້ອງ, ຕອນຄ່ຳໆແລງໆມາ ແລ້ວກໍລົມແຮງພີ່ນ້ອງ, ຄື້ນນ້ຳຊັດເຂົ້າມາຄືທະເລນີ້ເນາະພີ່ນ້ອງເນາະ, ເປັນຄື້ນເປັນຄື້ນມາ. ອັນນີ້ຄືທະເລນາກາຍເດີພີ່ນ້ອງເດີ, ຕອນຄ່ຳໆເນາະ ກັບເດືອນແຈ້ງພີ່ນ້ອງ, ທຳມະຊາດ ຄື້ນຊັດເຂົ້າຝັ່ງເນາະ, ລົມກໍແຮງໆພີ່ນ້ອງ. ຊ່ວງນີ້ນະ ເຮືອນ້ອຍງົດອອກຝັ່ງເດີພີ່ນ້ອງເດີ, ຄື້ນຊັດແຮງເນາະ, ຢ້ານເກີດອຸບັດຕິເຫດ. ຕອນແລງໆມາກໍລົມແຮງເນາະ, ຄື້ນນ້ຳກໍສູງແດ່ເດີພີ່ນ້ອງເດີ. ນີ້ບັນຍາກາດຕອນແລງໆເນາະ, ຄື້ນຊັດມາໂຕມຕາມໂຕມຕາມເນາະ, ແຮງໆ ລົມກໍໄດ້ມານີ້, ຄື້ນຊັດເຂົ້າມາເນາະພີ່ນ້ອງເນາະ, ອັນຕະລາຍ ອັນຕະລາຍ. ເຮືອນ້ອຍໄປນີ້ ໂອ້ ອັນຕະລາຍຫຼາຍພີ່ນ້ອງ. ຄັບ ເດືອນແຈ້ງເນາະ ເດືອນແຈ້ງ ຄື້ນນ້ຳເນາະ. ເຢັນໜາວແຮງເນາະພີ່ນ້ອງເນາະ, ຂອບເຂດເມືອງນາກາຍ ຂອບເຂດອ່າງເກັບນ້ຳນີ້ ລົມແຮງ ໜາວ ເຢັນພ້ອມເນາະພີ່ນ້ອງເນາະ. ພາມາເບິ່ງອ່າງເກັບນ້ຳທະເລນາກາຍເດີ, ໃຜມາກໍເຊີນມາທ່ຽວມາຊົມໄດ້ເນາະ. ຍາມນີ້ນ້ຳຍັງຫຼາຍພີ່ນ້ອງ, ແຕ່ຖ້າໄປຍາມ 14 ເດືອນ 5 ນ້ຳຈະບົກເນາະ, ມັນຈະບໍ່ມີຄື້ນບໍ່ມີເນາະ. ໄປຍາມນີ້ຍັງເຫັນຢູ່ເນາະພີ່ນ້ອງເນາະ, ງາມໆເນາະ, ທ່ອງທ່ຽວທຳມະຊາດ. ມາຮອດນີ້ຄລິບກໍໄດ້ຈົບລົງເດີພີ່ນ້ອງເດີ, ຂອບໃຈຫຼາຍໆ, ບາຍບາຍ.